ມີບ່ອນຢູ່ບ່ອນເຊົາ ອາຍຸກໍຫຼາຍເນາະແມ່ຕູ້ເນາະ. ໂດຍ. ພໍຊິໄດ້ຢູ່ສະບາຍແລ້ວພີ່ນ້ອງເອີຍ. ພໍຊິໄດ້ 80 ປາຍແລ້ວ. 80 ປາຍແລ້ວ. ແມ່ເຖົ້າເກີດເດືອນຫຍັງກໍແມ່ເຖົ້າ? ເກີດປີລະກາ ເດືອນມີຈື່. ແມ່ເຖົ້າເວົ້າຊິໄປທາງຂ້າງດິນເຈົ້າເບື້ອງນັ້ນລະ ທາງອັນແຄມອັນນີ້ຫັ້ນນາ ທາງເອົາໄມ້ກະດຸກະດິເງົາຫັ້ນນາ. ທາງເອົາໄມ້ເຜົາຖ່ານ. ເອົາໄມ້ເຮົາທຸບລົງເສນີ້ ມັນຫົກ. ນ້ຳຊຳປາເຈົ້າຕອນນີ້ຫາມີກິນຢູ່ບໍ່? ມີກະຍັງໜ້ອຍໜຶ່ງ. ໂດຍ ເຂົ້າຕັ້ງແຕ່ເພິ່ນຊື້ໃຫ້ແຕ່ກີ້ຫັ້ນບໍ່ແມ່ເຖົ້າ? ພຸ້ນແລ້ວ. ໂອ້. ໃຄແຕ່ກີ້ພຸ້ນແລ້ວ. ເຮັດວຽກໜັກເກີນແມ່ເຖົ້າເອີຍ. ໂດຍ. ຍາມພັກກໍພັກ ຄັນວ່າເຂົ້ານ້ຳຊຳປາພໍໄດ້ມີກິນຢູ່ກໍພັກຜ່ອນ ເພິ່ນວ່າເດີ. ໂດຍ. ຢ້ານເຈົ້າລົ້ມແມ່ເຖົ້າເອີຍ. ລົ້ມແລ້ວນານເຊົາໄດ໋ ຜູ້ເຖົ້າລົ້ມ. ໂດຍ ລົ້ມລະຢ້ານຢູ່ ແມ່ຕູ້ກໍຢ້ານລົ້ມ ລົ້ມລະເປັນຜູ້ເຖົ້າລົ້ມ ເປັນອຳມະພາດໄປບໍ່ໄດ້ ຄືປະຄືຖິ້ມແຫຼະ. ໂດຍ ບໍ່ປະບໍ່ຖິ້ມດອກ. ມີຄືປະຄືຖິ້ມນະ ເບິ່ງຢູ່ຫັ້ນລະ. ໃຫ້ເບິ່ງຢູ່ຫັ້ນບໍ່ແມ່ຕູ້? ເບິ່ງຢູ່ຫັ້ນແຫຼະແມ່ຕູ້. ໃຜຊິປະຖິ້ມເນາະ? ໂອ້ຍ ມື້ນັ້ນນະ ແມ່ເຖົ້າຂຸດ ຂຸດເທົ່ານີ້ລະ ມາແລ້ວມັນພັດໄປພຸ້ນ ຖົມ. ໂດຍ ແມ່ເຖົ້າລະເອົາມາຄຸຕາເຮີນພຸ້ນລະ ຕູບພຸ້ນເອົາມາ ແມ່ເຖົ້າຊັກຊິເປັນອອກລະເດ້. ບາດນີ້ຫາຊິປູກຜັກຫຍັງນີ້ ຜັກຫອມປ້ອມບໍ່? ອັນນີ້ນະຊິປູກອີກນານໜຶ່ງ ຜັກໂບນະ. ສາບໃຫ້ລະບໍ່ເຫັນແລ້ວພີ່ນ້ອງເອີຍ ຮອຍທີ່ວ່າຢູ່ຫັ້ນເນາະ. ບໍ່ເຫັນຮອຍຕໍ່ຮອຍໄມ້ອັນນັ້ນແລ້ວ ເພາະວ່າເຮົາໃສ່ມີແຕ່ເສົາຫົກເສົາເນາະ ອ້າຍປ່ຽນເນາະ. ເຊື້ອລາ ອຸປະກອນບໍ່ຄົບບໍ່? ແມ່ນ ອຸປະກອນບໍ່ຄົບ. ຂາດແຕ່ນັອດຍິງ. ຍັງຂາດຫຍັງແດ່ອຸປະກອນຕອນນີ້? ນັອດຍິງຕິ ຊື້ນັອດຊື້ຫຍັງ. ນັອດເນາະ. ຊື້ນັອດເຂົ້າມາ. ແລ້ວກະເຫຼັກຕັດແມ່ນບໍ່? ແມ່ນ. ເບີກນະ ໂອ້ ກໍຊິເບີກ 2 ລ້ານ. 2 ລ້ານ. ໂອ້ ຊິໄປຊື້ອຸປະກອນເນາະ. ໄປຊື້ອຸປະກອນມາໃສ່ໃນວຽກໃນ. ໂດຍ ຊິມອບເງິນຄ່າຊ່າງໃຫ້ ໃຫ້ນັບເບິ່ງກ່ອນໄດ໋ເນາະ. ໂດຍ ເດີແມ່ຕູ້ເດີ. ໂດຍ. ເປັນລູກສາວກັບ ເປັນລູກສາວເຈົ້າຫັ້ນແຫຼະເນາະ ທາງ ໂດຍ ແມ່ລັດກັບແມ່ເຮືອງເດີ. ໂດຍ. ເພິ່ນເປັນແມ່ຮັກເຮົາຢູ່ທາງຕ່າງປະເທດພຸ້ນແຫຼະ. ໂດຍ. ເຈົ້າກະເອີ້ນເພິ່ນລູກເດີແມ່ເດີ. ໂດຍ. ເພິ່ນກະບອກໃຫ້ແມ່ຕູ້ຄຳສູ້ໆ ເພິ່ນວ່າ. ໂດຍ. ແລ້ວມີໂອກາດແມ່ລັດກັບແມ່ເຮືອງເພິ່ນຊິມາຫຼິ້ນນຳເດີ. ໂດຍ. ໂດຍ ເຮົາຊິມອບເງິນໃຫ້ 200,000 ເດີແມ່ຕູ້ເດີ. ໂດຍ. ໂດຍ ກາບສະບາຍດີ ສະບາຍດີພໍ່ແມ່ພີ່ນ້ອງ ສະບາຍດີ FC ທີ່ຮັກແພງຂອງບ່າວພາມີສູ່ຄູ່ສູ່ຄົນເດີພີ່ນ້ອງເດີເນາະ. ພົບພໍ້ກັບບ່າວພາມີອີກແລ້ວພີ່ນ້ອງເອີຍ. ກາບທັກທາຍສະບາຍດີສູ່ໝ່ອງສູ່ບ່ອນ ສູ່ຄູ່ສູ່ຄົນເດີພີ່ນ້ອງເອີຍ. ພົບພໍ້ບ່າວພາມີມື້ນີ້ພີ່ນ້ອງເອີຍ ກະມາອັບເດດວຽກງານເຮົາຄືເກົ່າເນາະພີ່ນ້ອງເນາະ. ມາເຮືອນຊານຂອງແມ່ຕູ້ຄຳນີ້ແຫຼະພີ່ນ້ອງເອີຍເນາະ. ແມ່ຕູ້ຄຳຄົນຂະຫຍັນພີ່ນ້ອງເອີຍ ເຂົ້າມາຄືເກົ່າຄືເດີມ ມາອັບເດດວຽກງານເນາະ. ເຖິງວ່າແຕ່ລະມື້ກໍຊິເຂົ້າມາແມ່ຕູ້ຄຳ ກະຢ່າຟ້າວເບື່ອກັນເດີພີ່ນ້ອງເອີຍ. ຝາກໃຫ້ກຳລັງໃຈບ່າວພາມີແດ່ ບໍ່ຂໍຫຍັງຫຼາຍເນາະແມ່ໆ FC ຂໍແຕ່ເບິ່ງຄລິບໃຫ້ ແລ້ວກໍບໍ່ຢາກໃຫ້ຂ້າມໂຄສະນາພີ່ນ້ອງເອີຍ. ທີ່ວ່າມີໂຄສະນາເດ້ງຂຶ້ນກໍບໍ່ຢາກໃຫ້ຂ້າມເນາະ. ໂດຍ ພໍດີທາງຊ່າງປ່ຽນພີ່ນ້ອງເນາະ ກັບຊ່າງວັນທອງເພິ່ນຢາກຂໍເບີກເງິນພີ່ນ້ອງເອີຍ ພໍໄດ້ຊື້ອຸປະກອນເນາະ ການເຮັດເຮືອນເຮັດຊານ ເພາະວ່າທີ່ຊ່າງໃຫຍ່ເພິ່ນເມືອ ເພິ່ນກໍເມືອເຮັດຢູ່ພຸ້ນພີ່ນ້ອງເນາະ ແລະ ອຸປະກອນທາງນີ້ກໍເລີຍວ່າບໍ່ຄົບພີ່ນ້ອງເອີຍ. ແລະ ທາງຊ່າງເພິ່ນຢາກຂໍເບີກເງິນເຮືອນຊານແມ່ຕູ້ຄຳນີ້ແຫຼະເນາະ ຢາກຂໍເບີກຈັກ 2 ລ້ານເພິ່ນວ່າພີ່ນ້ອງເອີຍ. ເພິ່ນຢາກຊື້ເປັນກົບເປັນເມີນອີ່ຫຍັງນີ້ແຫຼະພີ່ນ້ອງເອີຍ ເພາະວ່າ ແລ້ວກໍຊັກໂຄກແດ່ພີ່ນ້ອງເອີຍ. ມື້ນີ້ຖ້າຊ່າງເພິ່ນໄປຊື້ເຄື່ອງກໍຊິໃຫ້ເພິ່ນຊື້ມາເລີຍເນາະ ຊັກໂຄກ ທີ່ວ່າແນວກົດພີ່ນ້ອງເອີຍ ແນວກົດເອົາເນາະ ເຮືອນຊານແມ່ຕູ້ຄຳນີ້ແຫຼະ. ໂດຍ ແລະ ຄືຕ້ອງໃຊ້ອີ່ຫຍັງນີ້ແຫຼະພີ່ນ້ອງເອີຍ ເພາະວ່າເພິ່ນຈະປູກະຫຼອກກະໂຫຼເນາະ ເພິ່ນຊິເຂົ້າບານພັບ ໃສ່ບານພີ່ນ້ອງເອີຍ. ໂດຍ ຈັ່ງໃດກໍກາບຂອບບຸນຂອບຄຸນຫຼາຍໆເດີເນາະ ທາງແມ່ບິ້ງກັບພໍ່ເພັດ ເພິ່ນຢູ່ທາງລັດມິນິໂຊຕາພຸ້ນແຫຼະພີ່ນ້ອງເອີຍ ທາງຕ່າງປະເທດເນາະ. ຂໍໃຫ້ພໍ່ກັບແມ່ຢູ່ດີມີແຮງ ຂໍໃຫ້ສຸຂະພາບຮ່າງກາຍເຂັ້ມແຂງເນາະ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄຳມຸ່ງມາດປາດຖະໜາເດີ ພໍ່ກັບແມ່ເອີຍ. ແລະກໍລືມບໍ່ໄດ້ກະທາງແມ່ລັດແມ່ເຮືອງເນາະພີ່ນ້ອງເນາະ ເພິ່ນໄດ້ມີນ້ຳຈິດນ້ຳໃຈພີ່ນ້ອງເອີຍ ຝາກເງິນມາເນາະ ແລະໃຫ້ທາງແມ່ຕູ້ຄຳເພິ່ນ 200,000 ພີ່ນ້ອງເອີຍ. ບ່າວພາມີກໍຊິມອບໃຫ້ຕູ້ຄຳເລີຍເນາະ. ໂດຍ ກໍຂໍໃຫ້ແມ່ລັດແມ່ເລື່ອງພົບພໍ້ແຕ່ສິ່ງດີໆເດີແມ່ເອີຍ. ຂອບບຸນຂອບຄຸນສູ່ໝ່ອງສູ່ບ່ອນ ຂອບບຸນຂອບຄຸນສູ່ຄູ່ສູ່ຄົນ ພີ່ນ້ອງເອີຍ ທີ່ຮັກແພງຂອງບ່າວພາມີ. ຂອບບຸນຂອບຄຸນ ແລະກໍຂໍເຊີນຊວນແດ່ເດີ ພີ່ນ້ອງເອີຍ ມາແຜ່ບຸນແຜ່ກຸສົນແດ່ ຄລິບນີ້ກໍໄດ້. ວັນທີ 25 ເນາະ ພີ່ນ້ອງເນາະ ຊິມາຮອດມາເຖິງນີ້ແຫຼະ ພີ່ນ້ອງເອີຍ ຍັງອີກ 3-4 ມື້ເນາະ ບ່າວພາມີຊິເຮັດໂຮງທານ ພີ່ນ້ອງເອີຍ. ຖ້າວ່າພໍ່ແມ່ພີ່ນ້ອງມີຈິດໃຈໃສ່ສັດທາເນາະ ຢາກຮ່ວມທຳບຸນທຳກຸສົນ ຫຼືວ່າບໍລິຈາກນ້ຳກໍໄດ້ ພີ່ນ້ອງເອີຍ. ຊື່ສຽງຮຽງນາມ ບ່າວພາມີກໍຊິອອກຄລິບອອກລາຍໃຫ້ເບິ່ງເນາະ. ມີໂຮງທານ ພີ່ນ້ອງເອີຍ ບ່າວພາມີກັບສາວແຫຼມເນາະ ເຈົ້າພາບທາງສາວແຫຼມກໍຄືທາງແມ່ບຸນທະວີເພິ່ນ ພີ່ນ້ອງເອີຍ ຊິເຮັດໂຮງທານເຂົ້າປຸ້ນເນາະ. ທາງບ່າວພາມີກໍມີທາງແມ່ບິ້ງ ພໍ່ເພັດ ພີ່ນ້ອງເນາະ ແລ້ວກໍແມ່ມີຢູ່ຄຳສະອີແດ່ ພີ່ນ້ອງເອີຍ ແລ້ວກໍແມ່ແລ່ນກັບພໍ່ວົງເນາະ ແລ້ວກໍແມ່ໃຈດີຢູ່ທາງຕ່າງປະເທດແດ່ ແລ້ວກໍຂອບບຸນຂອບຄຸນທາງແມ່ລັດກັບແມ່ເລື່ອງ ເພິ່ນກໍຊິຮ່ວມສົມທົບໃຫ້ບ່າວພາມີເຮັດໂຮງທານເດີພີ່ນ້ອງເດີ. ບ່າວພາມີວ່າຊິເຮັດຂົ້ວໝີ່ແດ່ ແລ້ວກໍເຮັດແນວຢູ່ແນວກິນລົງໄປແຈກຢາຍຜູ້ຄົນທີ່ມາຮ່ວມແຫ່ຜ້າປ່າ ຫຼືວ່າແຫ່ກະຖິນ ພີ່ນ້ອງເອີຍ ຢູ່ທີ່ວັດປ່ານາຄາທິບໍດີເນາະ ພີ່ນ້ອງເນາະ ຢູ່ທີ່ໜ້າເຮືອນໜ້າຊານແມ່ຕູ້ຄຳນີ້ແຫຼະ ພີ່ນ້ອງເອີຍ. ວັດປ່າເພິ່ນສ້າງໃໝ່ ກໍຂໍເຊີນຊວນພີ່ນ້ອງເດີເນາະ ບໍ່ວ່າຢູ່ໃກ້ຢູ່ໄກ ຖ້າວ່າຢາກຮ່ວມໂມທະນາ ຫຼືວ່າແຈກຢາຍນ້ຳໃນກໍໄດ້ ພີ່ນ້ອງເອີຍ. ດຽວບ່າວພາມີຊິເປັນສະພານບຸນໃຫ້ເນາະ. ວັດເປັນວັດສ້າງໃໝ່ ພີ່ນ້ອງເອີຍ ວັດສ້າງໃໝ່ ວັດທີ່ວ່າເພິ່ນຍັງເຮັດຫໍແຈກເຮັດອາຮາມນີ້ແຫຼະ ພີ່ນ້ອງເອີຍ. ກໍຂໍເຊີນຊວນແຜ່ຄລິບນີ້ແຫຼະ ພີ່ນ້ອງເອີຍ ເພື່ອແມ່ໆ FC ຢາກສົມທົບເຮັດໂຮງທານ ຫຼືວ່າແຈກຢາຍແນວຢູ່ແນວກິນເນາະ ພີ່ນ້ອງເນາະ ໂມທະນານ້ຳໃນກໍໄດ້ເດີ ພີ່ນ້ອງເອີຍ. ຂໍເຊີນຊວນສູ່ຄູ່ສູ່ຄົນເນາະ ພີ່ນ້ອງເນາະ. ໄປຊະພີ່ນ້ອງເອີຍ ດຽວໄປຫາແມ່ຕູ້ຄຳກ່ອນເນາະ. ໂດຍ ໄປເນາະ. ໂອ້ຍ ພີ່ນ້ອງເອີຍ ມາຄືເກົ່າເດີ ພີ່ນ້ອງເອີຍ. ນີ້ແປນເອີດເຕີດເນາະ ພີ່ນ້ອງເນາະ. ເພິ່ນບົວລະບັດຜັດສີເຮືອນຊານຂອງແມ່ບິ້ງກັບພໍ່ເພັດ ກໍຍັງເຫັນຕັ້ງເສົາຢູ່ນີ້ແຫຼະ ພີ່ນ້ອງເອີຍ ເພາະວ່າຊ່າງສອງຄົນເນາະ. ໂອ້ຍ ສະບາຍດີເດີຕູ້ເດີ. ໂດຍ ໂດຍ ຂໍອະນຸຍາດໜີບໄມເດີຕູ້ເດີ. ໂດຍ. ຄືເອົາແຕ່ເຊົ້າແຕ່ຊຽວແທ້ ກັບຫຍ້າກັບຕອງນີ້? ໂອ້ຍ ຢາກໃຫ້ມັນແປນໄປ ຢາກໃຫ້ມັນແປນ ຢາກໃຫ້ມັນແປນແປກັນພຸ້ນ. ໂດຍ. ຄືມັນຊິ ນ້ອງຕຸ່ນບໍ່ໄດ້ມາເນາະແມ່ຕູ້ເນາະ. ໂດຍ. ໂດຍ ກັບເອື້ອຍແອນນາກໍບໍ່ໄດ້ມາ ພີ່ນ້ອງເອີຍ. ນີ້ ກະແລ້ວແຕ່ອາລົມຄືວ່າຫັ້ນແຫຼະເນາະແມ່ເຖົ້າເນາະ. ໂດຍ. ໂອ້ຍ ພີ່ນ້ອງເອີຍ ແລ້ວແຕ່ອາລົມ ພີ່ນ້ອງເພິ່ນກໍເຂົ້າໃຈ ພີ່ນ້ອງເອີຍ. ໂດຍ. ເພິ່ນເບິ່ງຄລິບບ່າວພາມີກໍໄດ້. ເພິ່ນເຮັດຫຍັງຢູ່ເຮືອນແມ່ເຖົ້າ? ຂວດຖ່ານບໍ່ ຫຼືວ່າຖົມຖ່ານ? ຖ່ານນັ້ນ ຂວດແລ້ວ. ຂວດແລ້ວບໍ່ແມ່ຕູ້? ແລ້ວແລ້ວ. ໂອ້ ໄດ້ຈັກສອບຫະ? ໄດ້ຖ່ານ 10 ປາຍສອບ. 10 ປາຍສອບ. ໃຜເປັນຄົນຂວດນະແມ່ເຖົ້າ? ເພັນ ເພັນກັບລູກເພັນ. ສາວແອນນາກັບນ້ອງຕູນ. ເພັນນີ້. ໂດຍ. ນີ້ແມ່ເຖົ້າໂທມາແລ້ວ ຕຸ່ນກໍຊົງຈະເຈີໄດ້ ມັນມີອາຫານສະໝໍ ຄາວດຽວບໍ່ແມ່ເຖົ້າ? ໂອ້ ທີແລກຫາລູກໜຶ່ງສົ່ງຈົບເຈືອແລ້ວແມ່ນບໍ່? ແມ່ນ ລູກສົ່ງຈົບເຈືອແລ້ວ ແມ່ເຖົ້າຢູ່ວ່າຊິມາຕາມຫຼັງລະລະ. ໂດຍ. ໂອ້ຍ ຈັກຊິວ່າແມ່ເຖົ້າເອີຍເນາະ. ຈັກຊິເຮັດຈັ່ງໃດແມ່. ໂດຍ. ຕາມແຕ່ເພງພີ່ນ້ອງເອີຍ ຕາມແຕ່ອາລົມເນາະ. ຕາມເພງ. ບໍ່ຕິດອກ ເຂົ້າໃຈຢູ່ແມ່ເຖົ້າເອີຍ. ເຂົ້າໃຈ. ໂດຍ. ກະມີຊາປານໃດລະ. ແມ່ນ. ເຮົາຮູ້ຢູ່ ເພາະວ່າລູກກໍມາທຸກມື້ແມ່ຕູ້ເອີຍ. ໂດຍ. ທາງພໍ່ແມ່ເພິ່ນກະເຂົ້າໃຈ ທາງແມ່ບິ້ງ ພໍ່ເພັດເພິ່ນກໍໄດ້ ຄືຮູ້ແຫຼະພີ່ນ້ອງເອີຍ. ຄັນຊິວ່າ ຄັນພາເພິ່ນມາ ກະລາວຢ້ານພີ່ນ້ອງເອີຍ ມາແລ້ວກໍຢ້ານ ບາງເທື່ອກໍປົບເມືອເນາະແມ່ເຖົ້າເນາະ. ໂດຍ. ແລ້ວກໍເລີຍວ່າ ເອົ້າ ບັດມື້ເພິ່ນມາກໍມາພີ່ນ້ອງເອີຍ. ແຕ່ຖ້າວ່າແມ່ຕູ້ມາຢູ່ ຫາກເພິ່ນກໍຄືຊິມາເນາະແມ່ເຖົ້າເນາະ. ມາຢູ່ເດ້ ແມ່ຕູ້ມາຢູ່ ມາຢູ່ແລ້ວ. ຫາກທຸກຢ່າງກໍມີແຕ່ແມ່ຕູ້ ແມ່ນບໍ່ ແມ່ຕູ້ນຳພາເຮັດເນາະແມ່ເຖົ້າເນາະ. ໂດຍ. ຄັນຄືບອກແລ້ວເຮັດເນາະແມ່ເຖົ້າເນາະ. ເຮັດ. ໂດຍ. ແຫຼະແມ່ເຖົ້າເອີຍ ລູກສາວລູກຊາຍເຈົ້າມັນກະອີ່ຕົນສົງສານ ແມ່ບິ້ງພໍ່ເພັດກະໄດ້. ໂດຍ. ຢາກໃຫ້ແມ່ເຖົ້າມີບ່ອນຢູ່ບ່ອນເຊົາ ອາຍຸກະຫຼາຍເນາະແມ່ຕູ້ເນາະ. ໂດຍ. ພໍຊິໄດ້ຢູ່ສະບາຍແລ້ວພີ່ນ້ອງເອີຍ. ພໍຊິໄດ້ 80 ປາຍແລ້ວ. 80 ປາຍແລ້ວ. ແມ່ເຖົ້າເກີດເດືອນຫຍັງກໍແມ່ເຖົ້າ? ປີເຊີ ເກີດປີລະກາ ຫາເດືອນມີຈື່ໄດ໋. ປີລະກາ. ປີເກີດຈື່ແຕ່ປີ. ໂອ້ ປີລະກາ ປີຫຍັງ ປີໄກ່ບໍ? ປີໄກ່. ໂອ້ ສະເພາະວ່າເຮັດວຽກຕະຫຼອດເນາະແມ່ຕູ້ເນາະ. ເຮັດວ່າປີໄກ່ນີ້ເຮັດວຽກ ກິນຄືໄກ່ເດ້ຊະ. ໂດຍ ເຈົ້າກິນເຂົ້າແລ້ວບໍ່ແມ່ມື້ນີ້ຫະ? ກິນແລ້ວໄດ໋ ມັນຂີ້ປາ ມາແຕ່ຕະຫຼາດໄປໂບດວານນີ້. ເອີ ວານນີ້ໄປໂບດບໍ່ວານນີ້ຫະ? ໄປໂບດວານນີ້ ຂີ້ປາມາແກງຊູ ຊ່າງເປ້ງກິນນະ. ໂດຍ. ເພິ່ນທັນໄດ້ກິນດອກ. ໂອ້ ໄດ້ປາມາໃຫ້ຊ່າງກິນວານນີ້ຫະເນາະ ແມ່ຕູ້ເນາະ. ປາສອງໂຕກັບຊີວິດນາງຟ້າມາແກງຫັ້ນ. ໂດຍ. ແກງເຖາະ ເປັນແທ້ໄດ້ເຍີະ ແມ່ຕູ້ຊິກິນລະ. ໂດຍ ໂດຍ. ກະວ່າໄດ້ຈັກສອບເຕົານີ້ຫະແມ່ ຖ່ານເຈົ້າຫະ? ເຕົາກີ້ນີ້ນັ້ນ ເຕົາກີ້ນີ້ແລ້ວລະນັ້ນ ໄດ້ 18 ສອບ. 18 ສອບ. ໂອ້ ໂດຍ ໂດຍ. ບັດນີ້ຫັ້ນຍັງບໍ່ທັນຂວດບໍ່ ຫຼືວ່າຂວດແດ່ແລ້ວ ໂຕໃໝ່ນີ້ຫະແມ່ເຖົ້າ? ໂຕໃໝ່ນີ້ມາແລ້ວລະໄດ໋. ໂຕໃໝ່ນີ້ແລ້ວແຫຼະ. ແລ້ວລະ. ຈັກສອບຫະແມ່ເຖົ້າ? ນັ້ນລະ ວ່າໄດ້ 18. 18 ບໍ່ ຂາຍແລ້ວບໍ່ ຫຼືວ່າແນວໃດ? ຂາຍແລ້ວເດ້ ເພິ່ນຂາຍແລ້ວເດ້ ເພິ່ນຢູ່ ອີນາເພິ່ນຢູ່ ເພິ່ນຂາຍແລ້ວເດ້. ເປັນຢູ່ບໍ່ຂາຍຫະແມ່ເຖົ້າ? ເປັນລະ ຂາຍ. ໂອ້ ກະຢ່າດອກແມ່ເຖົ້າເອີຍ. ເປັນຢູ່. ດີກະບໍ່ໄດ້ຜິດບ້ານພັນເມືອງເນາະ ກະເມາະໆແມະໆແບບຊີ້ກະບໍ່ເປັນຫຍັງດອກ. ຫາຢູ່ໄປແນວນັ້ນລະ. ຫາກຢູ່ເຮືອນນີ້ ຄັນວ່າ ຄັນເຂົ້າໃນເຮືອນນີ້ແລ້ວໂລດບໍ່ແມ່ເຖົ້າ? ເອີ ມັນອອກກະມັນໄປຫາໜໍ່ໄມ້ລູກໂຕະ. ເອີ. ຫາໜໍ່ໄມ້. ໂດຍ. ຫາເທື່ອກະຫາມື້ມັນຕົ້ມເວັນລະ. ໂດຍ. ຫາກເຮັດບໍ່ເປັນເນາະ. ເຮັດປຸງບໍ່ເປັນ. ໂດຍ ໂດຍ. ຕົ້ມເປັນເວັນ ຖ້າແມ່ແລ້ວ. ຕູ້ກະມາທີແລ້ວເນາະ. ຫາກກະບໍ່ໄດ້ໄປທົ່ວທີບລະວ່າແມ່ເຖົ້າ ເຖົ້າຕູນກະໄດ້. ບໍ່. ເອີ. ໄມ່ໄປທົ່ວທີບດອກ. ຈັ່ງໃດນ້ຳມັນລົດຫາຍັງຢູ່ບໍ່? ຍັງຢູ່. ຫາ ໄປລະ ມີເວລາຊິໃຫ້ຊ່ອງເບິ່ງໃຫ້ແດ່. ໂດຍ. ມັນຄຳມັນຢູ່ເຮືອນ ຈັກມັນເປັນແນວໃດ. ໂດຍ. ມັນຈ່ອຍ. ຈ່ອຍບໍ່ແມ່ເຖົ້າ? ກິນເຂົ້າແຊບຢູ່ບໍ່? ເຂົ້າຊິ ມັນມີກິນເຂົ້ານຳເຮົາ ມັນກິນມື້ມີກິນ ກິນ ມາກິນ ແຊບກໍມາກິນຕາມຫຼັງ ມີໄດ້ກິນພ້ອມແມ່ເຖົ້າມາກິນເດີ. ຄືວ່າແລ້ວ ເຮົາບໍ່ໄດ້ເຫັນເພິ່ນຫຼາຍມື້ແລ້ວເນາະແມ່ເຖົ້າເນາະ. ພາເພິ່ນຢູ່ເຮືອນນີ້ຄືຊິຈ່ອຍໆ ຈ່ອຍໆຕິ. ຫາກແມ່ກໍຈັກຮູ້ຈັກຫາເຂົ້າໃຫ້ນ້ຳໃຫ້ລູກຫຼືບໍ່ເນາະ ສາວແອນນາກໍໄດ້. ຫາດອກ ມັນຢູ່. ເອີ ຫາ ປະເຂົ້າຮົ່ມປະແມ່ຕູ້ ປະມັນແດດປະ. ອັນ ໂດຍ ຫານັ້ນແລ້ວ ມັນຊື້ອັນກິນ ຂະໜົມຂະໜົມ ພີເດີມາເຮີແລ້ວ ນ້ຳຊົມນ້ຳພີເດີຫັ້ນເດ້. ໂອ້ ກໍຮູ້ຈັກແພງລູກແພງເຕົ້າຢູ່ຊັ້ນເນາະ. ຂາຍຖ່ານໄປຊື້. ກໍດີແນວໜຶ່ງແມ່ເຖົ້າເອີຍ ໄດ້ລົດກໍບໍ່ໄດ້ໄປທົ່ວທີບທົ່ວແດນ. ຈອດຢູ່ຫັ້ນພີ່ນ້ອງ ແຕ່ຊື້ໃຫ້ ແມ່ບິ້ງຊື້ໃຫ້ນີ້ຫາກະ ໂອ້ ຊື້ຈອດຢູ່ຫັ້ນເລີຍ ໃສ່ນ້ຳມັນສາມສີ່ເທື່ອ ຫຼົກຫຍ້າໃຫ້ມັນແປນຕິ. ໂອ້ຍ ລູກເຂົາມັນແປນໃຫ້ທາງໄປນີ້. ປາເຂົ້າໄປຮົ່ມແມ່ເຖົ້າ. ທາງໄປກໍມີແນວນີ້. ໂດຍ. ລົ້ມໄດ໋ແມ່ຕູ້ເອີຍ. ເໜັບໝາກບວບໃສ່ເນາະແມ່ເຖົ້າ ບັດແລນີ້ເນາະ. ເອີ ເໜັບໃສ່ນີ້ເປັນເດ້ນີ້. ໂດຍ. ປູກໝາກບວບ ເໜັບໝາກບວບໝາກນອຍໃສ່ນີ້ ດິນໃໝ່ງາມຄັກຊ້ຳ. ໃໝ່ອັນນີ້ ເອີ ຊິເໜັບຢູ່ດອກ. ໂດຍ. ຊິເໜັບ ຖ້າໄດ້ເໜັບຄື ປູກກໍງາມເນາະແມ່ເຖົ້າເນາະ. ງາມນະ. ປູກເຄື່ອງຂອງໃສ່ນີ້ພີ່ນ້ອງເອີຍ ເພາະວ່າດິນເພິ່ນຈູດ. ດິນຈູດ ນັ້ນແມ່ເຖົ້າຜູ້ຫັ້ນ ໄປໂບດພະເຢຊູພີ່ນ້ອງເອີຍ ໄປລວມເນາະ ວັນອາທິດມື້ວານນີ້ເນາະ ແມ່ຕູ້ເນາະ. ໄປລວມວານນີ້. ໂດຍ. ໄປນຳກັນເບິດສາມບໍ່? ເພິ່ນໄມ່ໄປໄດ້ຊຸດນີ້ນະ. ອາຕູນຫະບໍ່? ຕູນໃຫ້ໄມ່ໄປໄດ້. ໂອ້ ໄປ ຢ່າໄປ. ໂດຍ. ຜູ້ລະເທົ່າໃດຈ້າງລົດໄປໃຫ້ແມ່ຕູ້? ຜູ້ລະ 50. ຜູ້ 50 ໄປກັບ. ສົມມຸດວ່າສາມຄົນກໍ 150,000 ເນາະ. ແພງເຕີບເນາະແມ່ເຖົ້າເນາະ. ແພງເຕີບແຫຼະ. ເອີ ຄືວ່າແຫຼະ ລາວກັບ ຄັນວ່າເຂົ້າໃນເມືອງນີ້ ບໍ່ຢາກໃຫ້ເພິ່ນຊ້ອນເຈົ້າໄປປານໃດເດີແມ່ເຖົ້າເດີ. ໂອ້ຍ ລົດຫຼາຍ. ມັນກໍຜູ້ດີ ມັນກໍມີກ້າ ມັນມີກ້າດອກໄປ. ບໍ່ກ້າຕິ? ບໍ່. ແຕ່ລະກິໂລນີ້ກໍມີ ຍັງມີແມງກ້າ. ເອີ ໃສ່ນ້ຳມັນໄດ້ກ້າໄປໃສ່ຢູ່ບໍ່ ຫຼືວ່າຝາກເພິ່ນ? ມັນກໍພາໄປນຳ ພາໄປນຳອີແລ ອີແລຊື້ຄືເດພີ່. ໂອ້ ຊື້ກະຕຸກນັ້ນ. ນ້ອງແຫຼ້ບໍ່ໄດ້ມາບໍ່ແມ່ຕູ້ມື້ນີ້ຫະ? ສະໝໍຢູ່ຖາມບຸນທອງ ແຫຼ້ໄມ່ມາບໍ່ບຸນທອງ? ໄມ່ມາວ່າ. ໂດຍ. ເປັນເລີຍໄມ່ມາວ່າ. ບັດນີ້ຫາມານະ ຕັດຟືນນຳບໍ່ເຈົ້າແມ່ເຖົ້າ? ສອງມື້ແລ້ວແມ່ຕັດ ແມ່ເຖົ້າພັກຜ່ອນ. ຕັດຢູ່ໃສ? ຕັດຢູ່ເຈົ້າ ແມ່ເຖົ້າເອົາຊິໄປທາງຂ້າງດິນເຈົ້າເບິ່ງນັ້ນລະ ທາງອັນແຄມອັນນີ້ຫັ້ນນາ ທາງເອົາໄມ້ກະດຸກະດິກເງົາຫັ້ນນາ. ທາງເອົາອັນ ເອົາໄມ້ເຜົາຖ່ານ. ເອົາໄມ້ເຮົາພຸບລົງເສນີ້ ມັນຫົກນັ້ນ. ໂດຍ. ນຳເພິ່ນໄດ້ໄປແລ້ວ. ຄັນເມື່ອຍກໍພັກແດ່ເດີແມ່ຕູ້ເດີ. ສອງມື້ລະ ບໍ່ຢາກໃຫ້ເຈົ້າຫັກໂຫມຫຼາຍແມ່ຕູ້ເອີຍ. ເປັນຈັ່ງໃດເຂົ້ານ້ຳຊຳປາເຈົ້າຕອນນີ້ຫາມີກິນຢູ່ບໍ່? ນີ້ກະຍັງໜ້ອຍໜຶ່ງ. ໂດຍ. ເຂົ້າຕັ້ງແຕ່ເພິ່ນຊື້ໃຫ້ແຕ່ກີ້ຫັ້ນບໍ່ແມ່ເຖົ້າ? ພຸ້ນແລ້ວ. ໂອ້. ໃຫ້ແຕ່ກີ້ພຸ້ນແລ້ວ ຍັງໄດ້ຢູ່ບໍ່ 10 ໂລ. ໂດຍ. ວ່າແລ້ວເນາະ ກິນຕະຫຼອດ ແຕ່ຜູ້ໃຫຍ່ຊື້ໃຫ້ແຕ່ກ່ອນພຸ້ນລະແມ່ເຖົ້າ. ກໍແມ່ນແຫຼະ. ໂດຍ. ພຸ້ນແລ້ວ. ກິນກໍກິນໄດ້ແຕ່ປາຫັ້ນແຫຼະເນາະແມ່ເຖົ້າເນາະ. ກິນປາແມ່ຕູ້ ຊິຫວານນີ້ ຊື້ປາ. ແມ່ຕູ້ກະເປັນຄົນທີ່ວ່າອັນນັ້ນເນາະແມ່ເຖົ້າເນາະ. ໂດຍ. ມີບໍ່ມີໃຜກໍບໍ່ຮູ້ຈັກນຳລາວໄດ໋ພີ່ນ້ອງເອີຍ. ໂດຍ. ແບບບໍ່ຢາກເວົ້າເນາະແມ່ເຖົ້າເນາະ. ໂດຍ. ມີຫຍັງກໍບອກເຮົາເດີແມ່ຕູ້ເດີ. ໂດຍ. ກັບແມ່ບິ້ງພໍ່ເພັດເພິ່ນກໍວ່າ ແມ່ຕູ້ອາຍຸຫຼາຍແລ້ວ ບໍ່ຢາກໃຫ້ເຮັດວຽກໜັກເກີນແມ່ເຖົ້າເອີຍ. ໂດຍ. ຍາມພັກກໍພັກ ຄັນວ່າເຂົ້ານ້ຳຊຳປາພໍໄດ້ມີກິນຢູ່ກໍພັກຜ່ອນ ເພິ່ນວ່າເດີ. ໂດຍ. ຢ້ານເຈົ້າລົ້ມແມ່ເຖົ້າເອີຍ. ລົ້ມແລ້ວນານເຊົາໄດ໋ ຜູ້ເຖົ້າລົ້ມ. ໂດຍ ລົ້ມລະຢ້ານຢູ່ ແມ່ຕູ້ກໍຢ້ານລົ້ມ ລົ້ມລະເປັນຜູ້ເຖົ້າລົ້ມ ເປັນອຳມະພາດໄປໄມ່ໄດ້ໂລດ. ແມ່ນ ບໍ່ຄືເດັກນ້ອຍແມ່ຕູ້ເອີຍ. ຄັນຜູ້ເຖົ້າລົ້ມ 83 ບໍ່ ຫຼື 84 ອາຍຸເຈົ້ານະແມ່ເຖົ້າ? 83 ແລ້ວ. ໂອ້ ຈື່ແຕ່ປີລະກາເນາະ ເກີດເນາະ. ຈື່ແຕ່ປີເກີດ. ໂດຍ ແຕ່ບໍ່ຮູ້ວ່າ ຈື່ນຳໝູ່ຫັ້ນລະ ໝູ່ບ້ານກັນຫັ້ນລະ. ໂດຍ ໂດຍ. ເຈົ້າກັບພໍ່ເຖົ້າຄູນນີ້ ເຈົ້າລະວ່າອາຍຸຫຼາຍກວ່າລາວແມ່ນບໍ່ແມ່ເຖົ້າ? ແມ່ນ. ໂດຍ ຫຼືວ່າເຮືອນຊານກັບແມ່ຕູ້ເອີຍ ລູກຫັ້ນບໍ່ໄດ້ປະບໍ່ໄດ້ຖິ້ມເດີແມ່ຕູ້ເດີ. ໂດຍ. ມາຫາຄືເກົ່າ. ໂດຍ. ອີ່ຕົນເຈົ້າເຮົານະແມ່ເຖົ້າເອີຍ ເປັນເສົາຫຼັກໃຫ້ຄອບຄົວເນາະ. ໂດຍ. ຊິໄດ້ນອນເຮືອນງາມແລ້ວບາດນີ້. ໂດຍ. ແມ່ກໍບໍ່ຢູ່ຄືປະຄືຖິ້ມແຫຼະ. ໂດຍ. ບໍ່ປະບໍ່ຖິ້ມດອກ. ມີລູກປະລູກຖິ້ມນະ ເບິ່ງຢູ່ຫັ້ນລະ. ໃຫ້ເບິ່ງຢູ່ຫັ້ນບໍ່ແມ່ຕູ້? ເບິ່ງຢູ່ຫັ້ນແຫຼະແມ່ຕູ້. ໃຜຊິປະຖິ້ມເນາະ. ເຮືອນຈັກໜ້ອຍນີ້ ເຮືອນແມ່ບິ້ງແລ້ວນີ້ ກໍມີອີກຫຼັງໜຶ່ງອີກເດ້ ຂ້າງເຮືອນເຈົ້ານີ້ ໃຜຊິປະຖິ້ມ. ຈັກໜ້ອຍພໍ່ແມ່ເຮົາມາແຕ່ເມືອງນອກ ເພິ່ນກໍມາແວ່ເຈົ້າ. ແນວໃດເພິ່ນກໍຊິມາພັກຢູ່ນີ້ຢູ່ແລ້ວ. ໂດຍ. ໂດຍ. ເຮົາເຫັນຈະເອົາຫຍັງມາປູກກິນນີ້ແມ່ເຖົ້າ? ໝາກໝີ່. ໝາກໝີ່ ປະພາລູກໄປເບິ່ງແດ່ປະ. ໄປ. ໂດຍ ເອົາໝາກໝີ່ມາປູກ. ມີມາປູກ ຍັງເຊື່ອ ໂອ້ ຍັງເຊື່ອ ຍັງຊື້ອີກຢູ່ຫັ້ນ ຊື້ໝາກໝີ່ພັນມັນ. ເຈົ້າເອົາມາໃຫ້ເຈົ້າຊື້ເອງບໍ່ແມ່ເຖົ້າ? ບໍ່ໄດ້ຊື້ເອງແຫຼະ ແມ່ກິນແລ້ວໂບມັນງາມ ແມ່ກ້າ. ຈັກວ່າໝາກໝີ່ 5-6 ປີ ຜູ້ບໍ່ຈັກຈັ່ງໝາກຫັ້ນແມ່ເຖົ້າ. ພຸ້ນແລ້ວ ມັນໄດ້ໝາກຄືໝາກໝີ່ຕອນພັນໄດ໋. ເຈົ້າຢາກໄດ້ຢູ່ບໍ່? ຄັນວ່າມີເພິ່ນເບິ່ງຄລິບແລ້ວເພິ່ນຢາກຊື້ໂຕເບ້ຍມັນທີ່ວ່າເພິ່ນຕອນແລ້ວ ກໍເພິ່ນຊື້ໃຫ້ກໍຊິເອົາຢູ່ບໍ່? ເອົາຫັ້ນແຫຼະ. ໂອ້ ຢາກໄດ້ຢູ່ ເປັນຕອນ ອັນຕອນນັ້ນມັນຄືເປັນໄວ. ໂດຍ ເຫັນເຂົາຊື້ຄືເປັນໄວ. ໂຢເນາະ ເພິ່ນຊື້ ເພິ່ນຕອນກິ່ງມັນ. ເຈົ້າພັດປູກ ເອົາໝາກໝີ່ກ້າປູກ. ເອົາກ້າປູກນັ້ນເປັນໄດ໋. ໂອ້ຍ ເຫັນ 2 ປີແລ້ວ ເຫັນຂອງເຂົາເປັນແຕ່ຂີ້ດິນແລ້ວ. ແມ່ນບໍ່? ມັນມີພັນ. ໂດຍ. ພັນມາເລີຍ. ດຽວມື້ຊ່າງວ່າງນີ້ເຮົາຊິໃຫ້ເພິ່ນເທໃຫ້ແມ່ເຖົ້າເອີຍ. ໂດຍ. ເທກັນເປື້ອນໃຫ້ ທາງພໍ່ເພັດເພິ່ນບອກເຮົາວ່າໃຫ້ ໂດຍ ຊ່າງເທໃຫ້ແດ່ເພິ່ນວ່າ. ໂອ້ ເອົາແນວໝາກໝີ່ມາປູກຕິ. ໂອ້ ຈັກວ່າ ບໍ່ແມ່ນ ບໍ່ແມ່ນມັນຊິໝາກແລ້ວບໍ່ແມ່ເຖົ້ານີ້ຮະ? ຍັງ ເຈົ້າຊິປູກຢູ່ໃສນີ້ຮະ? ທີ່ເດີການ ແມ່ເຖົ້າວ່າຊິປູກທາງພຸ້ນ. ປູກທາງພຸ້ນບໍ່? ກໍຊິປູກທາງພີ້ນັ້ນ ຄືມັນຮົ່ມແລ້ວຍາມ ໂດຍ ຍາມນັ້ນ ຊິປູກແຕ່ພີ້. ໂອ້ ເພິ່ນສາຍໄຟເພິ່ນເອົາເຂົ້າມາແລ້ວເນາະແມ່ຕູ້ເນາະ. ໂດຍ. ເອົາມາແຕ່ມື້ໃດນີ້ຮະ? ໂດຍ ເຖິງໄດ້ເຕີບໄປໄດ້. ໂອ້ ເພິ່ນເຂົ້າສາຍໄຟແລ້ວພີ່ນ້ອງເອີຍ. ເຂົ້າແລ້ວ. ຂ້າງແມ່ຕູ້ຄຳນີ້ເພິ່ນຊິເຮັດເຮືອນແລ້ວເດ້ນີ້ເນາະ. ໂດຍ. ຊິປູກຫຍັງອັນນີ້ຮະ? ໂອ້ຍ ຊິຊື້ຜັກບົວມາປູກອີກ. ຊື້ຜັກບົວມາປູກ. ອັນນີ້ມັນຍັງນ້ອຍ ນີ້ຊິອອກໄດ້ເດ້. ມື້ນັ້ນບໍ່ແມ່ນພັດໄປບໍ່ ມື້ນັ້ນຈະປູກຮະ? ໂອ້ຍ ມື້ນັ້ນນະ ແມ່ເຖົ້າຂຸດ ຂຸດເຮີນີ້ລະ ມາແລ້ວມັນພັດໄປພຸ້ນ ຖົມ ໂດຍ ແມ່ເຖົ້າລະເອົາມາຄຸຕາເຮືອນພຸ້ນລະ ຕູບພຸ້ນເອົາມາ ແມ່ເຖົ້າຊັກຊິເປັນອອກແລ້ວເດ້. ບາດນີ້ຫາຊິປູກຜັກຫຍັງນີ້ ຜັກຫອມປ້ອມບໍ່? ອັນນີ້ຊິປູກອີກນານໜຶ່ງ ຜັກໂບນັ້ນ ຜັກຫອມປ້ອມຊັ້ນໄດ້ ຕີເອົາ ເຈົ້າຊິເອົາ ລາຕີເພິ່ນຊິເອົາມາໃຫ້ເຈົ້າຢູ່ ເຮົາເຫັນຢູ່. ເຫັນບໍ່? ໂດຍ. ເຈົ້າຊິເອົາບໍ່? ຂ້ອຍຊິເຮີເອົາມາແມ່ວ່າ ຂ້ອຍຊິປູກ ຂ້ອຍຊິຫວ່ານນີ້ພໍ. ຕົ້ນໝາກມີ້ເດ້ແມ່ເຖົ້າ ຊິປູກເຊິ່ງໃດນີ້ຫະ ຫຼັງບ້ານບໍ່? ຄື ຖ້າວ່າສ້າງເພິ່ນແລ້ວນີ້ນະ ເພິ່ນຍັງຊິມ້າງອອກຢູ່ແມ່ເຖົ້າເອີຍ ໂດຍ ກະຕູບນ້ອຍນີ້ຫະ. ແມ່ເຖົ້າເອົາຊິປູກແຖວນີ້. ປູກແຖວນີ້ບໍ່? ຢ່າເຮີມັນຫົມຫັ້ນນະ. ໜ້າບ້ານຕິ? ໜ້າບ້ານ. ໂດຍ. ເອົາຊິປູກແຖວນີ້. ໄປເຂົ້າຮົ່ມໄປ ຢ້ານແມ່ຕູ້ແດດ ເພາະວ່າແຖວນີ້ນະ ແລ້ວນີ້ເພິ່ນຍັງຊິມ້າງອອກແມ່ເຖົ້າເອີຍ ແລ້ວກໍເຮັດສວນຂ້າງເຮືອນນີ້ຫະ. ໂດຍ. ໂດຍ ດຽວເຮົາໄປຫາຊ່າງກ່ອນແມ່ເຖົ້າເອີຍ ພັກຜ່ອນແດ່ ຄັນຮ້ອນກໍໄດ້. ໂດຍ ປາໂທ້ເນາະ ຊ່າງວັນທອງນີ້ຫາເກັບຫຍັງເດ້ນີ້ເນາະ. ໂດຍ ສະບາຍດີເດີ. ສະບາຍດີ. ປາໂທ້ ພັກທ່ຽງນະ. ພັກທ່ຽງ. ແມ່ນ. ໄດ້ຫຍັງກິນມື້ນີ້ອ້າຍ? ໂອ້ຍ ແມ່ຕູ້ເພິ່ນໄດ້ປາດຸກມາຕົ້ມໃສ່ເຫັດບໍ່? ປົ່ນປາດຸກບໍ່? ແມ່ນ. ໂອ້ ໂດຍ ຂໍອະນຸຍາດເດີອ້າຍປ່ຽນເດີ. ໂດຍ ດຽວໜີບໄມກ່ອນພີ່ນ້ອງເອີຍ. ຄືວ່າອັນຊິໄລ່ບານພັບໄລ່ກອນບໍ່ ຫຼືວ່າແນວໃດເກາະ? ແມ່ນ ຊິໄລ່ບານພັບໄລ່ກອນໄວ້. ໂດຍ ມີແຕ່ວ່າໃຫ້ອ້າຍໄລ່ໃຫ້ເຮົາເດີອ້າຍເດີ ແລ້ວເຮົາຊິແຈ້ງພໍ່ກັບແມ່ເພິ່ນ ບານພັບໄລ່ກອນ ແລ້ວກໍຢ່ວງຈັບເນາະ. ແມ່ນ. ອັນ ແລ້ວຊິຖາມແມ່ເພິ່ນວ່າທາງເຂົ້າຫ້ອງນອນ ຫຼືວ່າເຂົ້າຫ້ອງນອນອັນນີ້ຫັ້ນ ເພິ່ນຊິໃສ່ໄລ່ກອນບໍ່ ເພິ່ນຊິໃສ່ລູກບິດບໍ່ຫັ້ນນະ ຫຼືວ່າໄລ່ ອັນນະ ໄລ່ກອນໄລ່ຫຍັງເນາະ. ໂດຍ. ຖາມເພິ່ນ. ດຽວມື້ແລງຊິຖາມແມ່ວ່າເພິ່ນຊິໃຫ້ໃສ່ລູກບິດບໍ່ເນາະ ຫຼືວ່າເພິ່ນຊິໃຫ້ໃສ່ອັນຫຍັງ ເພິ່ນເອີ້ນແນວຈັບບໍ່? ໂດຍ. ຢ່ວງເພິ່ນ. ໂດຍ ບາດນີ້ຫັ້ນຊິໄປຊື້ສະໂຄກເລີຍບໍ່? ແມ່ນ. ໂອ້ ໄປຊື້ສະໂຄກມາໄວ້ເດີ. ໂດຍ ດຽວໃຫ້ອ້າຍປ່ຽນພາເລາະເບິ່ງກ່ອນພີ່ນ້ອງເອີຍ. ໂອ້ ແລ້ວເບິດແລ້ວເນາະອ້າຍເນາະ ສາກນີ້ເນາະ. ແມ່ນ ແລ້ວເບິດແລ້ວເດ້. ໂດຍ ຍັງແຕ່ວ່າຕັ້ງສະໂຄກແມ່ນບໍ່? ຕັ້ງສະໂຄກກໍກັບເຮົາຊິເຈາະອັນນັ້ນເດ້ ເຈາະຮູນ້ຳຮູຫຍັງ. ໂດຍ ດຽວເຮົາຊິຖາມແມ່ອີກກ່ອນວ່າໂຕແທ້ງນ້ຳນີ້ ແທ້ງນ້ຳນີ້ມັນຕ້ອງຍົກສູງແມ່ນບໍ່ອ້າຍ? ແມ່ນ. ມັນຈັ່ງໄຫຼສະບາຍເນາະ. ມັນຈັ່ງໄຫຼ ຍັງສູງກໍເອົາປະມານ 2 ແມັດພໍດີ. 2 ແມັດເນາະ. ເອົາ 2 ແມັດ. ແຕ່ມັນກະຊິຕັ້ງຢູ່ເຊິງນີ້ແມ່ນບໍ່ອ້າຍປ່ຽນ? ຕັ້ງຊື່ຊາຍຄາໂດດ. ໂອ້. ແຕ່ວ່າໝ່ອງແປອັນນີ້ ແຕ່ວ່າຄັນວ່າຊິເອົານ້ຳໃສ່ຄານີ້ ມັນກະຊິຕ່ຳໂພດໄດ໋ນີ້ເນາະ. ແມ່ນ ກໍຊິເອົານ້ຳໃສ່ຄາ ມັນກໍຕົກຢູ່ແມັດ 50. ແມັດ 50 ເນາະ. ດຽວຊິຖາມແມ່ກັບພໍ່ກ່ອນ ແລະຊິເຈາະ ແລະຊິເອົາຕໍ່ຈາກແທ້ງນ້ຳນີ້ເຂົ້າຫ້ອງນ້ຳເລີຍ. ແມ່ນ. ເນາະ ແລ້ວເອົາສະໂຄກນີ້ ສະໂຄກລຸ້ນນັ່ງລຸ້ນກົດເນາະອ້າຍເນາະ. ແລ້ວກໍມີແນວຊີດແດ່ ເພາະວ່າພໍ່ກັບແມ່ເວົ້າກັບເຮົາແຕ່ກ່ອນຫັ້ນເນາະ. ດຽວຂໍອະນຸຍາດເຂົ້າເລາະເບິ່ງກ່ອນພີ່ນ້ອງເອີຍ. ໂອ້ໂທ້ ຄືຫ້ອງອັດແທ້ນີ້ເນາະ. ຄັກໆ ສາບແລ້ວ ພີ່ນ້ອງເອີຍ. ນີ້ແຫຼະເນາະ. ພໍດີ ເບິດກໍໃສ່ດອກຟືນດອກໄຟ ເທຮຽບຮ້ອຍເນາະ ຍັງແຕ່ວ່າບໍ່ທັນປູກະໂລພີ່ນ້ອງເອີຍ. ອັນ ໄດ້ຍິນວັນທອງຖາມເຮົາມື້ວານນີ້ວ່າ ມີອັນເຮັດແອວນຳຊິບໍ່? ກໍ່ຂຶ້ນອັນນີ້ນຳບໍ່? ເອີ ໃສ່ກັນເປື້ອນ. ໂອ້ ກັນເປື້ອນເນາະ. ໃສ່ກັນເປື້ອນ. ແຕ່ຫາກຊິໃສ່ຢູ່ລະວ່າເນາະອ້າຍເນາະ. ກໍໃສ່ແລ້ວກັນເປື້ອນ. ໂດຍ. ໂອ້ ກ້ອງຄັກເນາະ. ສຽງກ້ອງດີ. ໂດຍ ແຕ່ວ່າອັນປະຕູນີ້ໄຂອອກນອກແມ່ນບໍ່? ແມ່ນ ໄຂເຂົ້າໃນມັນຊິແຄບ. ແມ່ນໆ ເພາະເຮົາໄລ່ເບິ່ງລະດັບມັນໄຂປະຕູ ກະພໍດີກະຖັງໜ່ວຍໜຶ່ງພີ່ນ້ອງເອີຍ ແລ້ວກະອາບນ້ຳອາບໃນ. ເຂົາ ໂດຍ ຍັງຖັງໜ່ວຍໜຶ່ງ. ແມ່ນໆ ຄັນເຮົາໄຂທາງໃນ ຖັງກໍຊິວາງບໍ່ໄດ້. ແມ່ນແຫຼະ. ເຮົາເປີດທາງໃນ. ໂດຍ. ເພາະເຮົາໄລ່ເບິ່ງແລ້ວ ເປີດທາງນອກມັນກໍບໍ່ມີສັງທີ່ໄປຫາ. ງາມແລ້ວບາດນີ້ເນາະ ສາບໃຫ້ ແລ້ວບໍ່ເຫັນແລ້ວພີ່ນ້ອງເອີຍ ຮອຍທີ່ວ່າຢູ່ຫັ້ນເນາະ. ບໍ່ເຫັນຮອຍຕໍ່ຮອຍໄມ້ອັນນັ້ນແລ້ວ ເພາະວ່າເຮົາໃສ່ມີແຕ່ເສົາຫົກເສົາເນາະ ອ້າຍປ່ຽນເນາະ. ແມ່ນ ແຕ່ເສົາຫົກເສົາ. ໂດຍ ກະບາດນີ້ກະຍັງແຕ່ຍິງຝາໄມ້ເຊີລາ ອຸປະກອນບໍ່ຄົບບໍ? ແມ່ນ ອຸປະກອນບໍ່ຄົບ. ຂາດແຕ່ນັອດຍິງ. ຍັງຂາດຫຍັງແດ່ອຸປະກອນຕອນນີ້? ນັອດຍິງຕິ ຊື້ນັອດຊື້ຫຍັງ. ນັອດເນາະ. ຊື້ນັອດເຂົ້າມາ. ແລ້ວກະເຫຼັກຕັດແມ່ນບໍ່? ແມ່ນ. ໂອ້ ໂດຍ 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 ເພາະວ່າໄດ້ຍິນວ່າຊິເບີກເງິນບໍ່? ແມ່ນ. ຊິເບີກເທົ່າໃດກໍຊິເບີກນະ? ວ່າຊິເບີກ 2 ລ້ານ. 2 ລ້ານ. ໂອ້ ຊິໄປຊື້ອຸປະກອນເນາະ. ຊິໄປຊື້ອຸປະກອນມາໃສ່ໃນວຽກໃນ ໂດຍ ມີແຕ່ວ່າອັນນັອດກໍຍັງບໍ່ພໍເນາະ ນັອດຍິງອາລູຊິງ ອັນນັອດຍິງຝາໄມ້ເຊີລາ ພີ່ນ້ອງເອີຍ. ແມ່ນ ນັອດຍິງໄມ້ ໂດຍ ໂດຍ ເພາະວ່າອຸປະກອນກໍຍັງບໍ່ຄົບເນາະ ກໍຊິໄດ້ເບີກຈຳນວນນີ້ໄປຊື້ອຸປະກອນ. ແມ່ນ. ໂດຍ ເອົາຊັ້ນເນາະ ເຮົາຊິເບີກເງິນໃຫ້ເຈົ້າກໍເດີອ້າຍເດີ ພໍໄດ້ໃຫ້ໄປຊື້. ໂດຍ ຊິໄປເລີຍບໍ່ ຄັນເອົາໃຫ້ແລ້ວນີ້? ວ່າຊິໃຫ້ຊ່າງທອງວັດແດ່ໄປຊື້. ໂອ້ ໂດຍ ໂດຍ ອ່ະເນາະ ດຽວເອົາເງິນໃຫ້ກ່ອນອ້າຍປ່ຽນເອີຍ. ໂດຍ ໂດຍເນາະ ເອົາ ຊະໃຫ້ວັນທອງມາກ່ອນພີ່ນ້ອງເອີຍ. ໂດຍ. ໂດຍ ຖືວ່າຊ່າງເບີກເງິນພີ່ນ້ອງເອີຍ ໄປຊື້ອຸປະກອນເນາະ ອ້າຍປ່ຽນເນາະ. ໂດຍ. ພໍດີເຮືອນແມ່ເຖົ້າຄຳນີ້ງົບນີ້ຍັງ 20 ລ້ານເນາະອ້າຍເນາະ. ແມ່ນ. 20 ລ້ານ ແລະໃຫ້ແລ້ວອັນ 2 ລ້ານຕອນນີ້ເນາະ ແລະຍັງຢູ່ 18 ເນາະ. ແມ່ນ. ໂດຍ ອ່ະເນາະ ຊິມອບເງິນຄ່າຊ່າງໃຫ້ ໃຫ້ນັບເບິ່ງກ່ອນໄດ໋ເນາະ. ໂດຍ. ແມ່ນບໍ່? ຄົບ. ຄົບກ່ອນ. ໂດຍ. ເອົາ ຈັ່ງໃດກໍເປັນເງິນແມ່ບິ້ງກັບພໍ່ເພັດເດີ ອ້າຍປ່ຽນເດີ. ໂດຍ ຜູ້ທີ່ເພິ່ນຈ້າງຊ່າງນີ້ແຫຼະ ເຮົາກໍເປັນຜູ້ເບິ່ງວຽກງານໃຫ້ເນາະ. ໂດຍ. ມີແຕ່ວ່າເງິນຊັກໂຄກອີ່ຫຍັງແລ້ວ ເຮົາຊິໃຫ້ຕ່າງຫາກ. ໂດຍ ເພາະວ່າຊຸມເຈົ້າຊິໄປນຳກັນລະວ່າສອງຄົນນີ້. ອອກໄປນຳກັນ. ດຽວບໍ່ມີໃຜເບິ່ງອັນນີ້ຕິ? ເຮົາຊິຢູ່ນີ້. ໂອ້ ໂດຍ ອ້າຍປ່ຽນກັບວັນທອງເອົາລົດເຮົາໄປກໍໄດ້. ແລ້ວຊິໄປຊື້ອຸປະກອນແນວຕັດອີ່ຫຍັງຫັ້ນເນາະ. ໂດຍ. ໂດຍ ຖືວ່າຈ່າຍແລ້ວເນາະ ອ້າຍປ່ຽນເນາະ. ໂດຍ ໂດຍ ຈ່າຍ ແລ້ວ. ໂດຍ ເອົາ ຊະເນາະ ດຽວໂຕຊັກໂຄກນະ ເຮົາຊິເອົາໃຫ້ຕ່າງຫາກດອກເນາະ. ໂດຍ. ໂດຍ ຂໍໄມເດີ ອ້າຍປ່ຽນເດີ. ໂດຍ ເອົາ ບັດນີ້ເນາະ ມາທາງແມ່ຕູ້ເຮົາກ່ອນພີ່ນ້ອງເອີຍ. ໂດຍ ເອົາ ຊະແມ່ຕູ້ເອີຍ ເຮົາມີອັນລາງວັນມອບໃຫ້ເດີແມ່ຕູ້ເດີ. ໂດຍ. ເປັນລູກສາວກັບ ເປັນລູກສາວເຈົ້າຫັ້ນແຫຼະເນາະ ທາງ ໂດຍ ແມ່ລັດກັບແມ່ເຮືອງເດີ. ໂດຍ. ເພິ່ນເປັນແມ່ຮັກເຮົາຢູ່ທາງຕ່າງປະເທດພຸ້ນແຫຼະ. ໂດຍ. ເຈົ້າກະເອີ້ນເພິ່ນລູກເດີແມ່ເດີ. ໂດຍ. ເພິ່ນກະບອກໃຫ້ແມ່ຕູ້ຄຳສູ້ໆ ເພິ່ນວ່າ. ໂດຍ. ຖ້າມີໂອກາດແມ່ລັດກັບແມ່ເຮືອງເພິ່ນຊິມາຫຼິ້ນນຳເດີ. ໂດຍ. ໂດຍ ເຮົາຊິມອບເງິນໃຫ້ 200,000 ເດີແມ່ຕູ້ເດີ. ໂດຍ. ໂດຍ ໃຫ້ເຈົ້າອວຍພອນໃຫ້ເບິ່ງດູຫາລູກສາວທັງສອງຢູ່ທາງຕ່າງປະເທດພຸ້ນແຫຼະ. ທາງແມ່ລັດແມ່ເຮືອງ. ໂດຍ ລູກລັດກັບລູກເຮືອງ ເຈົ້າເອີ້ນເພິ່ນເດີ. ໂດຍ. ລູກລັດລູກເຮືອງນ້ອຍຊ່ອຍແມ່ຕູ້ ກະຂອບບຸນຂອບຄຸນເດີ ລູກເອີຍ ລູກລັດລູກເຮືອງ ໃຫ້ຢູ່ດີມີແຮງເດີ ເຈັບນີ້ເຊື່ອໄດ້ ໄຂ້ມີໃຫ້ມີເດີ ໃຫ້ສຸຂະພາບແຂງແຮງ ລ່ຳໃຫ້ລວຍ ໃຫ້ໝັ້ນໃຫ້ຍືນເດີ ຕໍ່ໄປເດີ. ໂດຍ ແລ້ວກະ ມີນຳກັນເດີ ເອີ ແລ້ວກະລູກບິ້ງລູກເພັດເຈົ້ານຳເນາະ. ໂດຍ. ທັງລູກບິ້ງລູກເພັດ ຄູ່ຄົນນັ້ນລະລູກເອີຍ ຊ່ອຍແມ່ກະໃຫ້ຢູ່ດີມີແຮງຄູ່ຄົນເດີ ເຈັບນີ້ໄດ້ໄຂ້ຍັງມີເດີ. ໂດຍ ສາທຸ ລ່ຳລວຍໄປທາງໃດກະຈອດປອດໄພເດີ. ໂດຍ ສາທຸ ເອົາ ພໍໄດ້ຊື້ເຂົ້າໜົມເຂົ້າຕົ້ມແມ່ຕູ້ເອີຍ ຊື້ຢູ່ຊື້ກິນເນາະ. ເອົາ ສາລູກ ຈົບຄລິບເດີແມ່ຕູ້ເດີ ຊະເນາະ. ໂດຍ. ໂດຍ ສະບາຍດີແມ່ຕູ້. ສະບາຍດີ. ຂໍໄມເດີ. ເອົາ ພີ່ນ້ອງເອີຍເນາະ ຄລິບນີ້ກະບ່າວພາມີໄດ້ມອບເງິນໃຫ້ທາງແມ່ຕູ້ຄຳເນາະ ພີ່ນ້ອງເນາະ 200,000 ແຫຼະພີ່ນ້ອງເອີຍ ເປັນເງິນຂອງແມ່ຮັກບ່າວພາມີເນາະ ແລ້ວຊິໄປຊື້ແນວຢູ່ແນວກິນມາໃຫ້ຊ່າງປ່ຽນແດ່ ຊ່າງວັນທອງນຳ ພີ່ນ້ອງເອີຍ ທັງແມ່ບິ້ງ ທັງແມ່ລັດກັບແມ່ເຮືອງເນາະ ພີ່ນ້ອງເນາະ ເພິ່ນເປັນໝູ່ກັນ ເພິ່ນຢູ່ທາງຕ່າງປະເທດພຸ້ນແຫຼະເນາະ. ແລະກໍຂອບບຸນຂອບຄຸນທາງພໍ່ກັບແມ່ບ່າວພາມີເດີພີ່ນ້ອງເດີເນາະ ທາງແມ່ບິ້ງກັບພໍ່ເພັດ ຢູ່ທາງລັດມິນນີໂຊຕາພຸ້ນແຫຼະພີ່ນ້ອງເອີຍ ທີ່ເພິ່ນໄດ້ໃຫ້ຄ່າຊ່າງພີ່ນ້ອງເອີຍ ຊ່າງເບີກເງິນ 2 ລ້ານ ກໍຍັງຢູ່ 18 ລ້ານເນາະພີ່ນ້ອງເນາະ. ຕອນນີ້ເນາະ ກໍເຮົາຍັງຢູ່ 18 ລ້ານ ເພາະວ່າເງິນນະ 20 ລ້ານພີ່ນ້ອງເອີຍ. ໂດຍ ເພາະວ່າເຮືອນແມ່ເຖົ້າຄຳເນາະ ຫຼັງຈາກທີ່ເພິ່ນເບີກໄປແລ້ວເນາະ. ໂດຍ ມື້ນີ້ເພິ່ນກໍເບີກໄປຊື້ອຸປະກອນ ເຮັດເຮືອນນີ້ແຫຼະພີ່ນ້ອງເອີຍ ເຄື່ອງໄມ້ເຄື່ອງມືຂອງຊ່າງເນາະ. ໂດຍ ຂອບບຸນຂອບຄຸນພໍ່ກັບແມ່ຫຼາຍໆເດີເນາະ ຂໍໃຫ້ເຈົ້າຢູ່ດີມີແຮງ ພົບພໍ້ແຕ່ສິ່ງດີໆເຂົ້າມາເນາະ. ພໍ່ກັບແມ່ເຮັດທຸລະກິດການງານອັນໃດກໍຂໍໃຫ້ເຈົ້າລ່ຳເຈົ້າລວຍ ໄປໃສມາໃສກໍຂໍໃຫ້ຕະຫຼອດປອດໄພເດີເນາະ. ໄປ ສຳລັບຄລິບນີ້ ຊິໄດ້ຈົບຄລິບພີ່ນ້ອງ ສະບາຍດີ ສະບາຍດີ.